ຢູ່ທາງເຂດນີ້ນີ້ ເຂົາຈະບໍ່ມີເຮືອເດີພີ່ນ້ອງເນາະ ເຂົາຈະໃຊ້ແພໄດ໋ ໃນການຂົນສົ່ງ. ຂອບໃຈ. ນີ້ຄືວິຖີຊີວິດຄົນລາວເຮົາແທ້ໆເນາະ. ແຕ່ສະໄໝກ່ອນ ບ່າວໂນດກໍເຊື່ອວ່າຢູ່ຝັ່ງໄທເນາະ 60 ປີກ່ອນ 40 ປີກ່ອນ ກະອາດຈະເປັນແບບນີ້ພີ່ນ້ອງເອີຍເນາະ. ເອົາ ດຽວບ່າວໂນດ ແລະ ທີມງານຈະພາພໍ່ແມ່ພີ່ນ້ອງມາຄຸ້ມສອງພີ່ນ້ອງເອີຍເນາະ. ອັນນີ້ຄືບ້ານຮ່ອງຕຸນ ຄຸ້ມສອງນະ ເປັນໝູ່ບ້ານທີ່ວ່າມີວິຖີຊີວິດແບບດັ້ງເດີມ ເຖິງວ່າຈະມີໄຟຟ້າ ມີນ້ຳລິນນະ ມີສັນຍານໂທລະສັບຈາກຫວຽດນາມ ແຕ່ວ່າການໃຊ້ຊີວິດຂອງຜູ້ຄົນຢູ່ທາງເຂດນີ້ ກະໃຊ້ຊີວິດແບບດັ້ງເດີມພີ່ນ້ອງເນາະ. ເຂົາບໍ່ປະບໍ່ຖິ້ມວັດທະນະທຳເຂົາ. ຢູ່ທາງເຂດນີ້ເຂົາຈະນັບຖືຜີເດີພີ່ນ້ອງເນາະ. ຈະບໍ່ມີສາສະໜາພຸດນະ ຄືບ້ານເຮົາ ຈະບໍ່ມີວັດເດີພີ່ນ້ອງ ຈະມີແຕ່ສາສະໜາຜີເທົ່ານັ້ນເນາະ. ໂອ້ຍ ບໍ່ແມ່ນສາສະໜາຜີພີ່ນ້ອງ ນັບຖືຜີເທົ່ານັ້ນເນາະ. ຜີນີ້ຄືຜີພໍ່ ຜີແມ່ ຜີປູ່ ຜີຍ່າເນາະ ຜີປ່າ ຜີດົງຕ່າງໆ. ກ່ອນຈະເຮັດຫຍັງຕ່າງໆ ຊາວບ້ານເຂົາເຈົ້າຈະຕ້ອງໄດ້ໄຫວ້ສາກ່ອນພີ່ນ້ອງເນາະ. ມີຂ້າໝູ ຂ້າເປັດ ຂ້າໄກ່ນະ ຢູ່ທາງເຂດນີ້ເນາະ. ສ່ວນຫຼາຍບ່າວໂນດມາບໍ່ທັນພີ່ນ້ອງ ຊ່ວງເພິ່ນຈະໄຫວ້ ໄຫວ້ສ່ວນຫຼາຍນີ້ຊ່ວງເພິ່ນຈະເຮັດໄຮ່ນະ. ກ່ອນຈະເຮັດໄຮ່ນີ້ເຂົາຈະໄດ້ໄຫວ້ສາກ່ອນ ໄຫວ້ຜີສາກ່ອນພີ່ນ້ອງ ເຂົາຈຶ່ງຈະເຮັດໄດ້ນະ. ງົງຕຶບ ບໍ່ເຂົ້າໃຈເລີຍ. ອ້າວ ເພິ່ນເອົາລູກເອົາຫຼານ ເອົານ້ອງເພິ່ນ ນ້ອງເຈົ້າບໍ່? ອ້າຍ ນ້ອງບໍ່ນີ້? ນ້ອງ. ອັນນີ້ເຮືອນເຈົ້າຢູ່ນີ້ບໍ່? ຢູ່ກັນຈັກຄົນ? ຮະ? ຢູ່ກັນຈັກຄົນ? ເຮືອນນີ້ມີຈັກຄົນ? ມີສີ່ຄົນ. ແປດຄົນ. ແປດຄົນ ຢູ່ເຮືອນຫຼັງດຽວນີ້. ປາ ນີ້ນຳ ສີ່ຄົນ. ຢູ່ນີ້ສີ່ ຢູ່ນີ້ສີ່ ເປັນແປດ. ນີ້ແປດ ນີ້ແປດ ສີ່. ໂອ້ໂຫ ຢູ່ທາງໜ້ານີ້ແປດຄົນພີ່ນ້ອງ ແລະ ຢູ່ຫຼັງນີ້ອີກນີ້ສີ່ຄົນນະ ເປັນ 12 ຄົນ. ຢູ່ໃນເຮືອນໃກ້ໆກັນ ເປັນພີ່ນ້ອງກັນ ສ້າງຄອບຄົວແລ້ວກໍມາຢູ່ນີ້ເນາະ. ເຈົ້າຈະເປັນໃພ້ບໍ່? ເປັນລູກໃພ້ບໍ່? ເປັນລູກໃພ້. ມາແຕ່ບ້ານໃດ? ບ້ານຕຣຶບ. ບ້ານຕຣຶບ. ເນາະ ບ້ານຮ່ອງຕູນ. ຮ່ອງຕູນ. ໂອ້ ຢູ່ເທິງພຸ້ນ ຢູ່ນອກ. ຮ່ອງຕູນໂຕຢູ່ນອກພຸ້ນພີ່ນ້ອງເນາະ. ສ້າງຄອບຄົວແລ້ວມາຢູ່ນີ້ ເປັນໃພ້. ດຽວນີ້ບໍ່ໄດ້ຕຳແລ້ວບໍ່ເຂົ້າ? ຕຳເຂົ້າຍັງຕຳບໍ່? ບໍ່ຕຳ. ເຊົາແລ້ວເນາະ. ແຕ່ກ່ອນນະຕຳເນາະ. ດຽວນີ້ສີເອົາແລ້ວເຂົ້າ ສະບາຍແລ້ວເນາະ. ເພິ່ນສະບາຍກວ່າເກົ່າໃດ໋ ຢູ່ທາງເຂດນີ້. ແຕ່ກ່ອນນີ້ເຂົາຈະຕຳເຂົ້າເອົານະ ແຕ່ວ່າມາໃນປັດຈຸບັນນີ້ບໍ່ມີຕຳແລ້ວເຂົ້າເນາະ. ສະບາຍໆແລ້ວ ມີແຕ່ໄປໄຮ່ໄປສວນແລ້ວເນາະບັດນີ້ເນາະ. ເຢິງບໍ່ໄຮ່? ໄກບໍ່? ບໍ່ໄປໄຮ່. ໂອ້ ບໍ່ໄດ້ໄປ. ບໍ່ມີ. ບໍ່ມີໄຮ່. ໂອ້ ມີໄຮ່ແລ້ວບໍ່ໄດ້ໄປ ມີແຕ່ໄປເອົາຟືນເອົາຫຍັງມາຊື່ໆ ແລ້ວກໍແລ້ວ. ຫາກິນຢູ່ໃສ? ຢູ່ນ້ຳເຊໂປນນີ້ບໍ່? ນ້ຳເຊໂປນ. ຍາມອາບັງກໍໄປເອົາອາບັງມາຕາກຢູ່ນັ້ນແຫຼະເນາະ. ບໍ່ມີອາບັງ. ບໍ່ມີ. ເດືອນ 5 ເດືອນ 6. ເດືອນ 5 ເດືອນ 6 ມີແມ່ນບໍ່? ຍາມເດືອນ 5 ເດືອນ 6 ແລ້ວເພິ່ນໄປເອົາອາບັງ. ເອົາໄວ້ຕົ້ມກິນເດີ. ຂອບໃຈ. ມີບໍ່ຫຼາຍ ຢາຍໄປເທື່ອສອງສາມຫໍ່ພີ່ນ້ອງ. ຂອບໃຈເດີ. ໂດຍ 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 ເນາະ. ໝູ່ບ້ານນີ້ເປັນໝູ່ບ້ານດັ້ງເດີມ ບ້ານເກົ່າບ້ານແກ່ພີ່ນ້ອງເອີຍເນາະ. ສັງເກດແຕ່ວ່າຕົ້ນພ້າວເພິ່ນນີ້ນະເນາະ ບັກສູງໆເລີຍ. ຕົ້ນພ້າວນະອາຍຸປະມານ 20 ປີຂຶ້ນເນາະ 10 ປີຫາ 20 ປີຂຶ້ນນະ. ຕົ້ນພ້າວຢູ່ທາງເຂດນີ້ບັກສູງໆເລີຍພີ່ນ້ອງເອີຍເນາະ. ເປັນໝູ່ບ້ານດັ້ງເດີມ ບ້ານເກົ່າບ້ານແກ່ຂອງຊາວບ້ານເຂົາເຈົ້າທີ່ວ່າເຂົາຢູ່. ແຕ່ກ່ອນໝູ່ບ້ານນີ້ຈະບໍ່ແມ່ນໝູ່ບ້ານທີ່ວ່າໃຫຍ່ເນາະ. ຫຼັງຈາກທີ່ວ່າສ້າງລູກຫຼານສ້າງຄອບຄົວໄປແລ້ວ ກໍພາກັນມາຢູ່ ແຍກຍ້າຍກັນຢູ່ ແຕ່ວ່າຢູ່ໃກ້ໆກັນແບບຊີ້ພີ່ນ້ອງເນາະ. ເຮືອນຊານເຂົາເຈົ້າສ່ວນຫຼາຍເຂົາເຈົ້າບໍ່ໄດ້ເຮັດຮົ້ວນະ ເຂົາຈະຕັ້ງກັນໄປແບບຊີ້ເລີຍ ເຮືອນຊານເຂົາເຈົ້າເນາະ. ລູກຫຼານມາຢູ່ແລ້ວກະມີລູກມີຫຼານເພີ່ມຂຶ້ນມາ ແລ້ວກະຢູ່ ພາກັນຢູ່ພີ່ນ້ອງເນາະ. ຄົນກະເລີ່ມຫຼາຍຂຶ້ນ ສະນັ້ນເຂົາກະເລີ່ມພາກັນຍົກຍ້າຍອອກມາຢູ່ທາງນີ້ແດ່ເນາະ ຢູ່ຕາມລຽບແມ່ນ້ຳແດ່. ສຳບາຍດີພໍ່. ບັນຊວນ ເບັນຊວນ ເບັນຊວນ ສະບາຍດີ. ສະບາຍດີ. ໂອ້ ເຈົ້າຢູ່ນີ້ບໍ່ ເຮືອນເຈົ້າ? ອັນນັ້ນລູກໃພ້ເຈົ້າບໍ່? ລູກໃພ້. ລູກໃພ້ເພິ່ນ. ບໍ່ມີຫຍັງເດ້. ມີແຕ່ໝີ່ມາແຈກ. ເອົາໄວ້ຈາ ຈາຄືກິນນະ. ອັນນີ້ເຮືອນອີ່ພໍ່ເພິ່ນ ຢູ່ກັນໃກ້ໆກັນ ພໍດີ 12 ຄົນພີ່ນ້ອງເອີຍເນາະ. ຢູ່ທາງເຂດນີ້ນ້ຳຖ້ວມຢູ່ບໍ່? ນ້ຳເຊໂປນຂຶ້ນມາຮອດບໍ່ພີ້? ບໍ່ ບໍ່ຮອດເນາະ. ຢູ່ ພູນ ຢູ່ພຸ້ນ. ໂອ້ ນ້ຳນີ້ບໍ່ຖ້ວມພີ່ນ້ອງເນາະ ແຕ່ວ່ານ້ຳທີ່ວ່າເພິ່ນໃຊ້ນີ້ ເພິ່ນຕໍ່ມາແຕ່ຫົວພູພຸ້ນ ເພິ່ນວ່າ. ອີ່ພໍ່ນີ້ກໍຢູ່ໃນນີ້ແຫຼະ ຢູ່ໃນບ້ານເພິ່ນນີ້ແຫຼະ ເປັນຄົນເກົ່າແກ່ຄົນແກ່ພີ່ນ້ອງເອີຍເນາະ. ໂດຍ ຂອບໃຈເດີພໍ່ເດີ. ຄັນວ່າຊິຖາມເພິ່ນຫຼາຍ ບ່າວໂນດກໍບໍ່ຮູ້ພາສາເພິ່ນພີ່ນ້ອງເນາະ ບໍ່ຮູ້ພາສາເພິ່ນ ກໍເລີຍວ່າ ເອົ້າ ລົມສ່ຳໃດສ່ຳໜຶ່ງນະ. ເອົາ ຍ່າງເລາະໆ ພີ່ນ້ອງເອີຍເນາະ. ສ່ວນຫຼາຍຊາວບ້ານເຂົາເຈົ້າກໍຊິເພິ່ງພາທຳມະຊາດແດ່ ແລ້ວກໍລ້ຽງສັດໄປນຳພີ່ນ້ອງເນາະ. ອັນນີ້ກໍຄືສັດລ້ຽງໃນຄອບໃນຄົວເພິ່ນນະ. ງົວແບບຊີ້ນີ້ເປັນງົວພື້ນບ້ານນະ ຢາກຄືກັບອັນງົວຈາມາລິນຢູ່ທາງພາກເໜືອພີ່ນ້ອງເນາະ ງົວຊົນຫັ້ນນະພີ່ນ້ອງ ໂຕໃຫຍ່ໆ ແບບຊີ້ເນາະ. ຢູ່ບ້ານເຮົາບໍ່ມີເດ້ພີ່ນ້ອງ ງົວແບບຊີ້ນີ້ເນາະ ບໍ່ມີ ມີແຕ່ຢູ່ທາງເຂດຊົນນະບົດຊາຍແດນລາວຫວຽດນາມເທົ່ານັ້ນ ທີ່ວ່າມີງົວລັກສະນະແບບຊີ້ເນາະ. ງົວພັນພື້ນບ້ານເພິ່ນ ເອົາໄປຂາຍແດ່ພີ່ນ້ອງ. ຊ່ວງນີ້ກໍລາຄາແພງເດ້ ງົວຄວາຍທາງນີ້ເນາະ ລາຄາແພງເຕີບນີ້. ລຸ່ມໆ ລົງໄປ ແລ້ວກະຊິເປັນເຮືອນເປັນຊານຂອງຊາວບ້ານເຂົາເຈົ້າແຫຼະເນາະ ເພິ່ງພາທຳມະຊາດເກືອບວ່າ 100% ພີ່ນ້ອງເນາະ ເກືອບວ່າ 100% ນະ. ແຕ່ວ່າທາງເຂດນີ້ກໍດີຢ່າງດຽວກໍຄືມີໄຟຟ້າແຫຼະ ມີໄຟຟ້າ ມີນ້ຳລິນພີ່ນ້ອງເນາະ ມີສັນຍານໂທລະສັບຈາກຫວຽດນາມ ທີ່ວ່າເຂົາເຈົ້າໃຊ້ກັນຢູ່ທາງເຂດນີ້ນະ. ນີ້ ກ່ອນຊິໄດ້ເຮືອນໄດ້ຊານຢູ່ທາງນີ້ກະບໍ່ໄດ້ງ່າຍພີ່ນ້ອງເອີຍເນາະ ຊາວບ້ານເຂົາເຈົ້າກະຕ້ອງໄດ້ຂຸດພູອອກພີ່ນ້ອງເນາະ ຂຸດຫີນພູອອກນະ. ຕາມບໍລິເວນເດີ່ນບ້ານເຂົາເຈົ້ານີ້ຈະມີຫີນພູເຕັມຢູ່ພີ່ນ້ອງເນາະ. ສະນັ້ນນະ ຊາວບ້ານຕ້ອງໄດ້ຂຸດອອກຊະກ່ອນນະ ຂຸດອອກແລ້ວ ຊາວບ້ານເຂົາເຈົ້າຈຶ່ງໄດ້ຕັ້ງເຮືອນຕັ້ງຊານເຂົາພີ່ນ້ອງ. ກະເຂົາບໍ່ໄດ້ຝັງເສົາຄືບ້ານເຮົານະ ເຂົາຈະບໍ່ໄດ້ຝັງເສົາ ເຂົາຈະເອົາອັນຫີນມາແຕ່ນ້ຳເຊໂປນພີ່ນ້ອງເນາະ ມານັ້ນ ມາເປັນຕີນເສົາເນາະ ເອົາມາຮອງເສົາເພື່ອວ່າບໍ່ໃຫ້ປວກຂຶ້ນພີ່ນ້ອງເນາະ. ນີ້ເຫັນບໍ່ ຖ້າວ່າບໍ່ເອົາຫີນມາແຕ່ແມ່ນ້ຳເຊໂປນ ເອົາອັນນີ້ຮອງເອົາ ເຫັນບໍ່ ເອົາໄມ້ຮອງ ປວກກໍຈະຂຶ້ນແບບນີ້ພີ່ນ້ອງເນາະ. ສະນັ້ນຊາວບ້ານເຂົາເຈົ້າຈຶ່ງເອົາຫີນມາຮອງໃໝ່ ແລ້ວກໍບໍ່ມີປວກຂຶ້ນພີ່ນ້ອງເອີຍ ບາດນີ້ເນາະ. ແບບຊີ້ແຫຼະ ເຂົາເຈົ້າເພິ່ງພາທຳມະຊາດ ຕາມກ້ອງຕາລ່າງເຂົາເຈົ້າກໍມີໄມ້ເຕັມເປັນນີ້ພີ່ນ້ອງເອີຍ ມີໄມ້ເຕັມເນາະ ເປັນຫວ່າງມ້ຽນໄມ້ແດ່ ເປັນເຮືອນຄົວແດ່ ແລ້ວກໍຈະເປັນເຮືອນນອນແດ່ໄດ໋ພີ່ນ້ອງ ຫຼັງດຽວນີ້ເນາະ. ເປັນເຮືອນທີ່ວ່າເພິ່ນຍັງບໍ່ທັນມີຊັບສິນທີ່ວ່າຈະໄປເຮັດເຮືອນຫຼັງໃຫຍ່ ເພິ່ນກໍຢູ່ແບບຊີ້ແຫຼະພີ່ນ້ອງເນາະ. ນີ້ ບ່າວໂນດອາດຈະບໍ່ໄດ້ຖ່າຍຂ້າງໃນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ຖ່າຍປະມານນີ້ນະ. ອັນນີ້ຄືລົດຂົນສົ່ງເພິ່ນ ໝາກພ້າວບໍ່? ອັນນີ້ຈະເປັນລົດຂົນສົ່ງເພິ່ນພີ່ນ້ອງ ລົດຂົນສົ່ງຂອງຊາວບ້ານເຂົາເຈົ້ານະ. ເຂົາຈະຂາຍແຂມ ຂາຍມັນ ຫຼືວ່າເຄື່ອງປ່າຂອງດົງຕ່າງໆ ທີ່ວ່າຫາມາໄດ້. ລົດແບບຊີ້ນີ້ເຂົາຈະຂີ່ຂ້າມຫວຽດນາມໄດ້ນະ ເຂົາຈະຂີ່ຂ້າມຫວຽດນາມໄດ້ ໂດຍຈະບໍ່ໄດ້ໃຊ້ໜັງສືຜ່ານແດນ ບໍ່ໃຊ້ພາສປອດຕ່າງໆ ພີ່ນ້ອງເນາະ. ຢູ່ຝັ່ງລາວເຮົາເນາະ ກະມີທັງຫວຽດນາມ ມີທັງຄົນລາວຢູ່ປົນເປກັນໄປພີ່ນ້ອງ ຢູ່ທັງຝັ່ງຫວຽດນາມຄືກັນເນາະ ຫວ່າງຊາຍແດນນະພີ່ນ້ອງ ແລ້ວກໍຍັງມີຄົນລາວແດ່ ມີຄົນຫວຽດນາມແດ່ ຢູ່ປົນເປກັນໄປ. ສະນັ້ນຢູ່ທາງເຂດນີ້ນີ້ ສ່ວນຫຼາຍເຂົາຈະເປັນພີ່ນ້ອງກັນທັງນັ້ນເລີຍເນາະ. ສະນັ້ນການໄປມາຫາສູ່ເຂົາເຈົ້າກະຊິໄປສະດວກສະບາຍພີ່ນ້ອງເນາະ ເຂົາຈະໄດ້ພາສາຫວຽດນາມນະ ລົມກັນແບບສະບາຍເລີຍ. ອັນນີ້ກໍຄືລົດຂົນສົ່ງເພິ່ນພີ່ນ້ອງເນາະ ເປັນລົດຫ້າງໆແບບຊີ້ ແຕ່ວ່າແກ່ເງິນຄຳມານີ້ ໂອ້ຍ ປີໜຶ່ງເປັນ 100 ກວ່າລ້ານກີບພີ່ນ້ອງເນາະ ຫຼືວ່າ 3 ຫາ 4 ແສນບາດພຸ້ນແຫຼະພີ່ນ້ອງເອີຍເນາະ ຕໍ່ 1 ປີ. ເບິ່ງເຮືອນຊານເພິ່ນຕາມບໍລິເວນນີ້ ໂອ້ ເປັນວ່າວິວຫຼັກລ້ານພີ່ນ້ອງເອີຍເນາະ. ອາກາດກໍເຢັນເນາະ ຜູ້ເຖົ້າຢູ່ທາງເຂດນີ້ຈະແຂງແຮງນະ. ການກິນການຢູ່ເຂົາກໍກິນແບບທຳມະຊາດນີ້ແຫຼະ ບໍ່ໄດ້ອັນນັ້ນເນາະ ບໍ່ໄດ້ອັນກິນສານເຄມີຄືຢູ່ໃນເມືອງເຮົານະ. ອັນນີ້ຄືລູກຄືຫຼານ ຈອກອາເຈົ້າເຕັມກອງຕະຫຼອກຕະລ່າງ ນີ້ລູກຫຼານທັງໝົດເລີຍນະ ຢູ່ນີ້ ພຸ້ນ ເອົາລູກເອົາຫຼານເນາະ ເອົາອາເຈົ້ານຳ ຫຼານ. ເອີ ບໍ່ແມ່ນລູກ. ຫຼານໝົດເລີຍແມ່ນບໍ່ນີ້? ປາດໂທ້ ຫຼານເຕັມເລີຍນະ ມີແຕ່ຫຼານພີ່ນ້ອງເອີຍ ເຕັມເຮືອນເລີຍນະ ລູກຫຼານນີ້. ຈາແກ້ວບໍ່ລູກ? ຈາແກ້ວມາ ໃຜເອົາກ່ອນ? ຂອບໃຈນະລູກ ຂອບໃຈນະ ນົບເອົາໄວ້ ຂອບໃຈ ເອີ ເອົາ ຈັບເອົາ ເອີ ເອົາລູກ ຂອບໃຈນະລູກໄວ້ ຂອບໃຈໂຕ ເອີ ເອົາຕົງໃສ່ເສື້ອເພິ່ນວ່າໄດ໋ ອັນນີ້ເພິ່ນຍັງບໍ່ຮູ້ເນາະ ເອີ ເອົາ ລູກເອົາ ຂອບໃຈເດ້ ຂອບໃຈໄວ້ ຈັບເອົາລູກ ບໍ່ຂອບໃຈກໍຈັບເອົາ ຈັບເອົາລູກ ໄມ່ຂອບໃຈ ໄມ່ ຈັບເອົາກໍໄດ້ ເອົາ ບາບແກ ເອີ ໃຈເດີ ແກໂຫບໍ່ ໂຫ ໃຫ້ຜູ້ໃດຍັງບໍ່ໄດ້ ເອົາ ຂອບໃຈ ເອີ ໃຈນະ ໃຈລະລາຍ ເອົາລູກເອົາ ຂອບໃຈ ຂອບໃຈ ໃຈລູກ ອັນຈອມນະແກນຮັບຢູ່ເວີ ຈັບເອົາ ເຮຍແລ້ວ ອັດຕະໜໍມານະ ອັດຕະກະເຈີຈະມີຕິຈຳຕິຍັງ ລູກເອົາ ຂອບໃຈ ຂອບໃຈ ເອົາ ເອົາ ຊິຄ່ຳແລ້ວພີ່ນ້ອງເອີຍ ຢ່າໃຫ້ລູກໃຫ້ຫຼານ ເອົາ ຊິຄ່ຳແລ້ວ ຂອບໃຈ ເອົາລູກເອົາ ຂະໜົມມາ ເອີ ເອົາ ຈັບເອົາ ເອົາ ເອົາ ບໍ່ອາຍລູກ ຂອບໃຈລູກ ເອີ ເອົາ ຈັບເອົາ ເອີ ເອົາ ອັນນີ້ກໍລູກ ເອົາລູກບໍ່ນີ້ກໍ ນ້ອງລາວ ເອີ ເອົາ ໃຫ້ເອື້ອຍນີ້ ເອົາບໍ່ ເອົາບໍ່ນະ ເອົາໄປແລ້ວພຸ້ນ ຈະເອົາຂະໜົມໃຫ້ໄປ ອາຍເລີຍ ເອີ ສາວອາຍຫັ້ນ ສອງຄົນນີ້ບໍ່ນຸ່ງເຄື່ອງເລີຍ ອີ່ພໍ່ນີ້ເຮັດສວນເນາະ ປູກຜັກນີ້ ເຫັນບໍ່ພີ່ນ້ອງ ເຫັນບໍ່? ອັນນີ້ຄືວິຖີຊີວິດຄົນລາວເຮົາແທ້ໆເນາະ ແຕ່ສະໄໝກ່ອນ ບ່າວໂນດກໍເຊື່ອວ່າຢູ່ຝັ່ງໄທເນາະ 60 ປີກ່ອນ 40 ປີກ່ອນ ກະອາດຈະເປັນແບບນີ້ພີ່ນ້ອງເອີຍເນາະ. ບັນຍາກາດຢາກຄ້າຍໆກັນເນາະ ກັບຝັ່ງໄທແຕ່ເມື່ອກ່ອນພີ່ນ້ອງເນາະ. ຮົ້ວສວນເພິ່ນກໍອ້ອມຈົບເຈືອໄດ໋ພີ່ນ້ອງເນາະ ອ້ອມຈົບເຈືອນະ ພຸ້ນ ເຮົາລຸມໆລົງໄປພຸ້ນເນາະ ຕົວນັ້ນກໍຈະເປັນເຮືອນຊານອີກເຂດໜຶ່ງພີ່ນ້ອງເອີຍເນາະ. ແຕ່ວ່າງາມຢ່າງດຽວກໍຄືໝູ່ບ້ານເພິ່ນນີ້ຢູ່ຫຼັງເຂົາແບບຊີ້ພີ່ນ້ອງເນາະ ເຮົາແນມໄປນີ້ ປ້າ ບັນຍາກາດດີຂະໜາດເລີຍນະ ບັນຍາກາດດີຂະໜາດເລີຍ ນີ້ ໂອ້ໂຕ ວິວຫຼັກລ້ານພີ່ນ້ອງເນາະ ເປັນວິວຫຼັກລ້ານນະ ໝູ່ບ້ານເພິ່ນນະ ເປັນວິວຫຼັກລ້ານ. ຍອມຮັບວ່າຄົນຢູ່ເຂດນີ້ນີ້ໄດ້ເນື້ອທີ່ທີ່ວ່າດີເນາະ ບັນຍາກາດດີຂະໜາດເນາະ ບັນຍາກາດເຮືອນຊານນີ້ຢູ່ໃນຂຸນເຂົານະ ພູເຂົາອ້ອມຮອບ 360 ອົງສາ ກໍຄືພູເຂົາຢູ່ອ້ອມຮອບເລີຍພີ່ນ້ອງເນາະ. ແຕ່ວ່າເສຍຢ່າງດຽວກໍຄືຖະໜົນຫົນທາງທີ່ເຂົ້າມາກໍຢາກຫຍຸ້ງຍາກແດ່ພີ່ນ້ອງເນາະ. ຖະໜົນຫົນທາງນີ້ຍາກແນ່ນອນແຫຼະ ໃນຊ່ວງຝົນນີ້ເຂົ້າມາບໍ່ໄດ້ເລີຍເນາະ ຄວາມມັນຍາກພີ່ນ້ອງເອີຍເນາະ. ເອົາ ຄ່ອຍຄ່ຳຍາມແລງມາແລ້ວເດ້ພີ່ນ້ອງເອີຍເນາະ ອາກາດຢູ່ທາງນີ້ຈະເຢັນຂຶ້ນກວ່າເກົ່ານະ ໃຄແຕ່ຝົນບໍ່ຕົກມື້ບ່າວໂນດມາພີ່ນ້ອງເນາະ. ໃນສວນເພິ່ນກະປູກຫຼາຍຢ່າງໄດ໋ພີ່ນ້ອງ ຢູ່ທາງເຂດນີ້ເນາະ ຈະມີອ້ອຍ ມີໝາກມ່ວງພີ່ນ້ອງເນາະ ມີໝາກສົ້ມໂອນີ້ ມີໝາກກ້ຽງ ໝາກນາວພີ່ນ້ອງເອີຍເນາະ ແຕ່ວ່າມັນຍັງທັນໄດ້ໃຫຍ່ພີ່ນ້ອງເນາະ ອີກພຸ້ນແຫຼະ ອີກ 2-3 ປີຂ້າງໜ້າໄປພຸ້ນແຫຼະ ຈະໃຫຍ່ນະ. ເຂົາເຈົ້າຈະບໍ່ໄດ້ໃສ່ປຸ໋ຍເຄມີພີ່ນ້ອງເນາະ ເຂົາຈະໃສ່ປຸ໋ຍທຳມະຊາດນະ ກໍຄືປຸ໋ຍຄອກຕ່າງໆເນາະ ກໍຄືຂີ້ງົວ ຂີ້ຄວາຍ ຂີ້ແບ້ ຂີ້ໝູພີ່ນ້ອງເອີຍເນາະ ເຂົາຈະໃສ່ກັນ. ຊາວບ້ານຢູ່ທາງເຂດນີ້ ເຖິງວ່າເຂົາຈະຢູ່ຂ້າງໃນ ແຕ່ວ່າເຂົາກໍມີສັດລ້ຽງເຂົາເຈົ້ານະ ເປັນແບ້ ເປັນງົວ ເປັນຄວາຍນະ ເປັນເປັດ ເປັນໄກ່ຕ່າງໆ ພີ່ນ້ອງເອີຍເນາະ. ຊາວບ້ານເຂົາຈະລ້ຽງແບບຊີ້ເລີຍ. ອັນນີ້ຄືເຂົາປ່ອຍຕາມທຳມະຊາດນະ ປ່ອຍຕາມເຮືອນຕາມຊານແບບຊີ້ແຫຼະ. ສະນັ້ນນີ້ ຖ້າວ່າໃຜຈະປູກເຄື່ອງປູກເຄື່ອງຝັງຕ່າງໆ ຕ້ອງໄດ້ເຮັດຮົ້ວເຮືອນນະພີ່ນ້ອງເອີຍເນາະ ຕ້ອງໄດ້ເຮັດຮົ້ວເຮືອນຮົ້ວສວນໄວ້ ກັນເຄື່ອງປູກຫັ້ນແຫຼະ ບໍ່ໃຫ້ແບ້ໃຫ້ສັດລ້ຽງກິນເນາະ. ໂທ້ ຄັກອີ່ຫຼີພີ່ນ້ອງເອີຍ ບັນຍາກາດຢູ່ທາງໝູ່ບ້ານເພິ່ນນີ້ ຍອມຮັບວ່າເປັນໝູ່ບ້ານທີ່ວ່າຢູ່ໃນຂຸນເຂົາທີ່ວ່າບັນຍາກາດດີທີ່ສຸດເລີຍເນາະ. ທຸກຊ່ວງທີ່ວ່າຝົນຕົກພີ່ນ້ອງ ພູເຂົາທາງຫຼັງບ້ານເພິ່ນນີ້ຈະເປັນພູເຂົາທະເລໝອກນະ ຊ່ວງນັ້ນໝອກຈະລົງ ມັນຈະງາມອີກແບບໜຶ່ງພີ່ນ້ອງເນາະ. ເອົາ ເຮົາມາກະສຸດແລ້ວພີ່ນ້ອງ ເຮືອນຊານເພິ່ນເນາະ. ເຮືອນຊານຢູ່ເຂດນີ້ກະຊິມີປະມານນີ້ແຫຼະພີ່ນ້ອງເນາະ. ໂຕນີ້ຈະເປັນສ່ວນບ້ານເພິ່ນແລ້ວເດີ ໂຕນີ້ຈະເປັນສ່ວນບ້ານເພິ່ນແລ້ວເນາະ ເປັນສ່ວນບ້ານເພິ່ນແຫຼະ. ເຮືອນຊານເພິ່ນກະຊິຄືເຫັນ ກະຊິເປັນແບບນີ້ພີ່ນ້ອງເນາະ. ເປັນເຮືອນທີ່ວ່າຫຼັງບໍ່ໃຫຍ່ ບາງຫຼັງຄາເຮືອນກະຊິເປັນເຮືອນໄມ້ເນາະ ບາງຫຼັງຄາເຮືອນກະເປັນເຮືອນຝາກະແຕເນາະ. ຜູ້ທີ່ມີວ່າຊັບສິນແດ່ກະຊິສ້າງເປັນເຮືອນແຫຼະພີ່ນ້ອງ ເຮືອນທີ່ວ່າດີເນາະ. ອັນນີ້ຈະເປັນເຮືອນຄົວເພິ່ນນະ ຈະເປັນເຮືອນຄົວ. ອັນນີ້ຈະເປັນເຮືອນຫຼັງໃຫຍ່ເພິ່ນພີ່ນ້ອງເນາະ. ເຮືອນຄົວເພິ່ນນີ້ກະຊິມີໄມ້ເຕັມກອງຕະລ່າງແບບຊີ້ແຫຼະເນາະ. ສະອອນຢ່າງດຽວກໍຄືຕາມບໍລິເວນເຮືອນຊານເພິ່ນນີ້ຈະແປ້ນເລີຍນະ ຈະແປ້ນ ຈະກ້ຽງສະອາດພີ່ນ້ອງເນາະ. ເຮືອນຊານເພິ່ນນີ້ຈະສະອາດອີ່ຫຼີໄດ໋. ຕາມບໍລິເວນນີ້ກໍຈະເປັນຄອກແບ້ ຄອກໝູຕ່າງໆນະ ຢູ່ກອງຕະລ່າງນີ້ຈະເປັນຄອກໝູນຳນີ້ ເພິ່ນເຮັດ ເພິ່ນລ້ຽງໝູໄປພ້ອມຈ້ະ. ນີ້ກໍຊິເປັນຄອກແບ້ ເປັນຄອກແບ້ ເປັນສວນປູກພືດຕ່າງໆ ພີ່ນ້ອງເອີຍເນາະ. ສະອາດອີ່ຫຼີພີ່ນ້ອງ ເຮືອນຊານເພິ່ນນີ້ສະອາດ ສະອາດ ຍອມຮັບວ່າຢູ່ໃນເຂດຊົນນະບົດນີ້ສະອາດອີ່ຫຼີເດ້. ເຂົາເຈົ້າປັດໃຫ້ມັນກ້ຽງຈົນເໝິດເລີຍນະ ປັດໃຫ້ມັນຈົນແປ້ນພຸ້ນແຫຼະ. ພຸ້ນ ໃບໄມ້ເພິ່ນປັດອອກໄປທາງຂ້າງພຸ້ນ ທາງຂ້າງເຮືອນນະ. ຍາມແລງໆມາເຂົາກໍຈູດພີ່ນ້ອງເອີຍເນາະ. ເພິ່ນກຳລັງສ້າງເຮືອນຫຼັງໃໝ່ພີ່ນ້ອງ. ເຮືອນຢູ່ທາງເຂດນີ້ນະ ວ່າໃຜໄດ້ເຮືອນເປັນເຮືອນໄມ້ແບບຊີ້ກໍຖືວ່າໂອເຄແລ້ວໄດ໋ພີ່ນ້ອງເອີຍເນາະ. ກັນແດດກັນຝົນພີ່ນ້ອງ ກັນພາຍຸຕ່າງໆເນາະ. ອັນນີ້ຈະເປັນເຮືອນຍຸກໃໝ່ ແຕ່ວ່າລັກສະນະການສ້າງເຮືອນສ້າງຊານກະຊິສ້າງແບບເກົ່າພີ່ນ້ອງເອີຍເນາະ. ເປັນເຮືອນໄມ້ ແຕ່ວ່າຮູບຮ່າງເຮືອນນີ້ເປັນແບບເກົ່າເລີຍນະ ສວດຊົງຕ່າງໆນະ ຈະເປັນເຮືອນແບບຊົນເຜົ່າຫັ້ນແຫຼະພີ່ນ້ອງເນາະ. ເຫັນບໍ່ ຕີນເສົາເພິ່ນນີ້ ເພິ່ນຈະໃຊ້ອັນເສົາປູນຄອນກຣີດພີ່ນ້ອງເນາະ ຫຼືວ່າແທ່ງປູນຄອນກຣີດເອົາມາຮອງນະ. ຂຸດໃຫ້ໄດ້ລະດັບຕີນເສົາລຽບຮ້ອຍປຶບ ກະຕັ້ງລຽນແບບຊີ້ເລີຍພີ່ນ້ອງເນາະ ຕັ້ງລຽນກັນແບບນີ້ເນາະ. ຈະບໍ່ໄດ້ເທຄານຄືເຮືອນເຮົານະ ບໍ່ໄດ້ເທຄານນະ ບໍ່ໄດ້ຝັງເສົາພີ່ນ້ອງ ຈະເຮັດແບບຊີ້ແຫຼະເນາະ. ບ່າວໂນດເຄີຍຖາມເພິ່ນໄດ໋ເນາະ ວ່າເຮັດແບບຊີ້ພາຍຸຊິບໍ່ເຂົ້າບໍ່? ເພິ່ນວ່າບໍ່ ບໍ່ໄດ້ເປັນຫຍັງ ເພິ່ນວ່າສະບາຍ ເພິ່ນວ່າຢູ່ໄດ້ສະບາຍເລີຍ ເພິ່ນວ່າແບບນີ້ເນາະ ຢູ່ໄດ້ສະບາຍໆ ເພິ່ນວ່າ. ບ່າວໂນດກໍເຄີຍໄປໝູ່ບ້ານໜຶ່ງ ຄືໝູ່ບ້ານລະງີ ຕອນນັ້ນໄປກັບ ຜ.ອ. ສີຫອມເພິ່ນເນາະ. ໄປແລ້ວໄປນອນເຮືອນພໍ່ບ້ານພີ່ນ້ອງ ພາຍຸເຂົ້າ ປ້າ ລົມບັກແຮງໆ ບໍ່ເປັນຫຍັງເສີຍພີ່ນ້ອງ. ເຮືອນກໍແບບນີ້ແຫຼະເນາະ ເຂົາເຮັດເນາະ. ເອົາ ສົດໆລົງມານີ້ກໍຊິເປັນແມ່ນ້ຳເຊໂປນພີ່ນ້ອງເນາະ. ສົດໆລົງມານີ້ຈະເປັນແມ່ນ້ຳເຊໂປນນະ ເປັນແມ່ນ້ຳສາຍຫຼັກໆ ທີ່ວ່າຄົນໃນເຂດເມືອງສະໝວຍ ແຂວງສາລະວັນນີ້ ພາກັນໃຊ້ແມ່ນ້ຳນີ້ພີ່ນ້ອງເນາະ. ແມ່ນ້ຳເຊໂປນນີ້ເປັນແມ່ນ້ຳໜຶ່ງທີ່ວ່າໄຫຼມາແຕ່ປະເທດຫວຽດນາມ. ຈຸດກຳເນີດຂອງແມ່ນ້ຳເຊໂປນນີ້ແມ່ນມາແຕ່ປະເທດຫວຽດນາມພີ່ນ້ອງເນາະ ມາແຕ່ປະເທດຫວຽດນາມ ແລະ ໄຫຼໄປໃສ່ ໄຫຼມາໃສ່ລາວ ແລ້ວກໍໄຫຼເຂົ້າຫວຽດນາມອີກພີ່ນ້ອງ. ຈາກນັ້ນນະຈະໄຫຼເຂົ້າມາລາວຕື່ມເນາະ ກໍຄືໄຫຼມາໃສ່ບ້ານດົງພີ່ນ້ອງເນາະ ຂົວບ້ານດົງຫັ້ນແຫຼະເນາະ ຈະໄຫຼເຂົ້າຕົວນັ້ນແຫຼະ ຈຶ່ງຈະໄຫຼມາໃສ່ແມ່ນ້ຳເຊບັ້ງຫຽງ ແລ້ວຈຶ່ງໄຫຼໄປໃສ່ແມ່ນ້ຳຂອງພີ່ນ້ອງເອີຍເນາະ. ເອົາ ຕາມບໍລິເວນນີ້ກໍຄືບໍລິເວນທີ່ວ່າຊາວບ້ານເຂົາໃຊ້ນ້ຳເນາະ ເປັນແມ່ນ້ຳເຊໂປນ ແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ ຫາຢູ່ຫາກິນພີ່ນ້ອງເນາະ ຫາຢູ່ຫາກິນ ອາບນ້ຳ ຊັກເຄື່ອງ. ແຕ່ສະໄໝກ່ອນທີ່ວ່າຍັງບໍ່ມີນ້ຳລິນໄຫຼມາແຕ່ພູແຕ່ຜາ ຫຼືວ່າໂຄງການຍັງບໍ່ໄດ້ມາຊ່ວຍເຫຼືອ ຊາວບ້ານກໍໃຊ້ນ້ຳອັນນີ້ໃນການແຕ່ງຢູ່ຄົວກິນຕ່າງໆ ນ້ຳດື່ມ ນ້ຳກິນ ນ້ຳອາບ ຫວ່າງຫາຢູ່ຫາກິນຕ່າງໆ ພີ່ນ້ອງເນາະ ຫາປານະ ກໍຢູ່ຫວ່າງນີ້ພີ່ນ້ອງເອີຍເນາະ. ຊາວບ້ານກໍຈະໃຊ້ແມ່ນ້ຳນີ້ເປັນແມ່ນ້ຳສາຍຫຼັກຂອງເຂົາເລີຍນະ. ແຕ່ວ່າບັດຖືກຊ່ວງຝົນ ຊ່ວງນ້ຳຫຼາກ ນ້ຳມັນຈະຂຶ້ນສູງພີ່ນ້ອງເນາະ ມັນຈະຂຶ້ນພຸ້ນແຫຼະ ເຫັນບໍ່ ຄອງມັນຊັດຂຶ້ນພີ່ນ້ອງ ກະຊິປະມານນັ້ນເນາະ. ນ້ຳມັນຂຶ້ນນະ ກະຊິປະມານນັ້ນ ແຕ່ວ່າມັນຈະບໍ່ໄດ້ຖ້ວມເຮືອນຊານຂອງຊາວບ້ານເຂົາເຈົ້າ. ແມ່ນ້ຳເຊໂປນຢູ່ທາງນີ້ນີ້ຈະເປັນແມ່ນ້ຳທີ່ວ່າໃຫຍ່ ແຕ່ວ່າເວລາມັນໄຫຼ ມັນຈະໄຫຼໄວພີ່ນ້ອງເນາະ ມັນຈະໄປໄວມາໄວນະ ນ້ຳຢູ່ທາງເຂດນີ້ມັນຈະບໍ່ຖ້ວມເນາະ. ເອົາ ນີ້ຄືບໍລິເວນແມ່ນ້ຳເຊໂປນ ທີ່ວ່າວິວງາມທີ່ສຸດເລີຍພີ່ນ້ອງ. ພຸ້ນ ເຮົາແນມໄປພຸ້ນ ເຮົາຈະເຫັນໝູ່ບ້ານເນາະ ກໍຄືໝູ່ບ້ານອາວອງພີ່ນ້ອງ ຢູ່ເທິງຫົວພູພຸ້ນ ພຸ້ນແນມໄປເນາະ ຈະເຫັນເປັນຕຶກຂາວໆ ໃນກ້ອງອາດຈະບໍ່ເຫັນພີ່ນ້ອງ ແຕ່ວ່າເຮົາແນມດ້ວຍສາຍຕາຕົວເອງນີ້ເຫັນເລີຍເນາະ ໝູ່ບ້ານອາວອງຢູ່ເທິງພຸ້ນນະ. ໂອ ອ້ ວິວງາມຂະໜາດເລີຍພີ່ນ້ອງ ວິວແມ່ນ້ຳເຊໂປນນີ້ເນາະ ງາມຂະໜາດເລີຍ ຕິດພູເຂົາເລີຍນະ. ເຮົາເບິ່ງຈັ່ງຊີ້ຄືນ້ຳຕື້ນ ນ້ຳບໍ່ໄດ້ຕື້ນເດ້ພີ່ນ້ອງເອີຍ ນ້ຳເລິກເຕີບນະ ນ້ຳແມ່ນ້ຳເຊໂປນນີ້ເລິກເຕີບ ນີ້. ຫີນຢູ່ໃນນີ້ນີ້ຈະເປັນຫີນທີ່ວ່າຊາວບ້ານເຂົາເຈົ້າ ອັນນັ້ນ ເອົາໄປຮອງເສົາເວີຍພີ່ນ້ອງເນາະ ເຫັນບໍ່? ເປັນຫີນກ້ອນນ້ອຍໆ ນ້ອຍໆ ແບບຊີ້ເນາະ ຊາວບ້ານເຂົາເຈົ້າຈະເອົາໄປຮອງເສົາ. ບາງຄົນທີ່ວ່າເຮັດເຮືອນໃໝ່ ສ້າງຄອບຄົວໃໝ່ ທີ່ວ່າບໍ່ມີຊັບສິນຕ່າງໆ ກໍຈະເອົາຫີນອັນນີ້ແຫຼະພີ່ນ້ອງເນາະ ເອົາເປັນຫີນເປັນກ້ອນແບບຊີ້ແຫຼະເນາະ ເອົາຂຶ້ນໄປແທນປູນພີ່ນ້ອງເອີຍເນາະ ແທນອັນເສົາປູນ ເອົາໄປຮອງຕີນເສົາ ເພື່ອບໍ່ໃຫ້ປວກກິນເສົາພີ່ນ້ອງເອີຍເນາະ. ຄືເຫັນແບບຊີ້ເລີຍ ເປັນຫີນອ່ອນເດ້ພີ່ນ້ອງເນາະ ເປັນຫີນທີ່ວ່າເຂົາເຈົ້າເອົາໄປແກະສະຫຼັກຫັ້ນນະ ຢູ່ທາງພາກໃຕ້ຂອງລາວເຮົາ ຢູ່ທາງແຂວງຈຳປາສັກພີ່ນ້ອງ. ບ່າວໂນດເຫັນບ້ານໜຶ່ງ ບ້ານຫຍັງວະ ບ້ານຈອມເພັດບໍພີ່ນ້ອງເນາະ ທີ່ວ່າເພິ່ນເອົາຫີນອ່ອນແບບຊີ້ນະ ໄປແກະສະຫຼັກເປັນພະ ເປັນອົງພະຕ່າງໆເນາະ ເອົາຫີນແບບນີ້ແຫຼະ ລັກສະນະຄ້າຍໆແບບນີ້ແຫຼະພີ່ນ້ອງເອີຍເນາະ. ລົງໄປພຸ້ນໆ ພີ່ນ້ອງ ຈະເປັນປະເທດຫວຽດນາມແລ້ວນະ ເຮົາລົງໄປພຸ້ນ. ຫວ່າງນີ້ກັບປະເທດຫວຽດນາມນີ້ຫ່າງກັນຢູ່ປະມານ 10 ກິໂລແມັດພີ່ນ້ອງເອີຍເນາະ ກໍຖືວ່າບໍ່ໄກເດ້ 10 ກິໂລແມັດພີ່ນ້ອງເນາະ. ແມ່ນ້ຳເຊໂປນນີ້ເປັນແມ່ນ້ຳທີ່ວ່າຂັ້ນລະຫວ່າງລາວກັບຫວຽດນາມ ຖ້າວ່າລົງໄປຮອດພຸ້ນພີ່ນ້ອງເອີຍເນາະ ຂັ້ນລະຫວ່າງລາວກັບຫວຽດນາມນັ້ນເອງນະ. ຖ້າວ່າເຮົາມາຊ່ວງປະມານ 5 ໂມງ 6 ໂມງ ຈະເຫັນຊາວບ້ານເຂົາເຈົ້າມາອາບນ້ຳຢູ່ນີ້ເນາະ ບາງຄົນກະເອົາເຄື່ອງມາຊັກນ້ຳພີ່ນ້ອງເນາະ ບາງຄົນກະເອົາຜ້າຫົ່ມມາຊັກ ບາງຄົນກະມາອາບນ້ຳພ້ອມ ແລ້ວຊັກເຄື່ອງໄປນຳນະ ຕັກນ້ຳມາໃຊ້ພ້ອມພີ່ນ້ອງເອີຍເນາະ. ເອົາ ນີ້ ອັນນີ້ຄືບໍລິເວນທີ່ວ່າຊາວບ້ານເຂົາເຈົ້າອາບນ້ຳ. ເດັກນ້ອຍຢູ່ທາງເຂດນີ້ນີ້ລອຍນ້ຳເປັນໝົດທຸກຄົນ ເກັ່ງອີກພີ່ນ້ອງເອີຍເນາະ ເຂົາເຈົ້າລອຍນ້ຳເກັ່ງອີກນະ ເດັກນ້ອຍໃນເຂດນີ້. ອັນນີ້ຄືຫວ່າງເພິ່ນຕາກຜ້າຫົ່ມ ຊັກຜ້າຫົ່ມໄປນຳ ນີ້ເຫັນບໍ່? ຊັກຜ້າຫົ່ມໄປພ້ອມ ຊັກເຄື່ອງອາບນ້ຳ ຊັກຜ້າຫົ່ມຕ່າງໆ ມາຊັກຢູ່ນີ້ເລີຍພີ່ນ້ອງ ແລ້ວກໍຕາກໄວ້ແບບຊີ້ນະເນາະ ຕາກໄວ້ໃນໂງ່ນຫີນຈັ່ງຊີ້. ທາງເຂດນີ້ເຂົາຈະບໍ່ລັກຂອງກັນເນາະ ໝູ່ບ້ານເຂົາເຈົ້ານີ້ຈະບໍ່ລັກເຄື່ອງຂອງກັນເດັດຂາດເລີຍພີ່ນ້ອງເນາະ ຈະບໍ່ລັກຂອງກັນເດັດຂາດນະ. ສະນັ້ນເຂົາຈະຕາກໄວ້ແບບຊີ້ສະບາຍໆ ຍາມແລງໆ ເຂົາກະມາເກັບເອົາພີ່ນ້ອງເນາະ. ຢູ່ທາງເຂດນີ້ນີ້ເຂົາຈະບໍ່ມີເຮືອເດ້ພີ່ນ້ອງເນາະ ເຂົາຈະໃຊ້ແພໄດ໋ໃນການຂົນສົ່ງເຄື່ອງຕ່າງໆນະ ເພາະວ່າໄຮ່ເຂົາເຈົ້ານີ້ຢູ່ທາງພາກເບື້ອງນັ້ນພີ່ນ້ອງເນາະ ທາງພາກນ້ຳເບື້ອງນັ້ນ. ສະນັ້ນນີ້ຊາວບ້ານເຂົາເຈົ້າຈະໃຊ້ແພໂຕນີ້ໃນການແກ່ເຂົ້າພີ່ນ້ອງເນາະ ແກ່ເຂົ້າຂ້າມນ້ຳນະ ບັນທຸກເຂົ້າກໍໃຊ້ແພໄມ້ແບບຊີ້ແຫຼະພີ່ນ້ອງເອີຍເນາະ. ອັນນີ້ຄືວິຖີຊີວິດໄທບ້ານເຂົາເຈົ້າ ເຂົາຈະບໍ່ມີເຮືອພີ່ນ້ອງເນາະ ເພາະວ່າຢູ່ຫວ່າງນີ້ມັນມີແກ່ງຫີນຫຼາຍພີ່ນ້ອງເນາະ ຈະພາຍເຮືອນີ້ຈະພາຍບໍ່ໄດ້ເລີຍ ໃຊ້ແພແບບຊີ້ສະດວກສະບາຍກວ່າເຂົາເຈົ້າວ່າເນາະ. ເອົາ ແຕ່ວ່າໄມ້ເຂົາກໍບໍ່ໄດ້ອຶດເດ້ພີ່ນ້ອງ ຊິວ່າຈະມາເຮັດເຮືອນະ ແຕ່ວ່າຊາວບ້ານເຂົາບໍ່ເຮັດ ເຂົາຈະໃຊ້ແພແບບຊີ້ເອົາ ເປັນແພໄມ້ພຸງໄມ້ພາງນະ ທີ່ວ່າຊາວບ້ານເຂົາສ້າງກັນມາເອງ. ອັນນີ້ກໍຄືອຸປະກອນໜຶ່ງທີ່ວ່າສຳຄັນທີ່ສຸດ ອັນຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າຢູ່ຕາມລຳແມ່ນ້ຳເນາະ ພີ່ນ້ອງເອີຍເນາະ. ໂອ້ ອ້າວ ພີ່ນ້ອງ EP ນີ້ກະບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວບ້ານຮ່ອງຕຸນເນາະພີ່ນ້ອງເນາະ ເປັນໝູ່ບ້ານໜຶ່ງທີ່ວ່າຢູ່ໃນເຂດຊົນນະບົດລາວຫວຽດນາມພີ່ນ້ອງເອີຍເນາະ ເຂດຊາຍແດນແຫຼະພີ່ນ້ອງ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຢູ່ໃນຂຸນເຂົາພີ່ນ້ອງເອີຍເນາະ. ເຮົາມາໃນຊ່ວງນີ້ກໍບໍ່ຄ່ອຍມີກິດຈະກຳຫຍັງຫຼາຍພີ່ນ້ອງ ກໍເຫັນແຕ່ວິຖີຊີວິດຊາວບ້ານທຳມະດາໆ. ຖ້າວ່າເຮົາມາຖືກຊ່ວງເດືອນ 5 ເດືອນ 6 ພີ່ນ້ອງເນາະ ຫຼືວ່າເດືອນ 12 ພີ່ນ້ອງ ເຮົາຈະເຫັນກິດຈະກຳຫຼາຍກວ່າເກົ່າ ກໍຄືເດືອນ 5 ເດືອນ 6 ນີ້ ຊາວບ້ານເຂົາເຈົ້າຈະຕາກໜໍ່ໄມ້ ຫຼືວ່າອາບັງນັ້ນເອງພີ່ນ້ອງເນາະ ຕາກເຕັມເລີຍ ຕາມແມ່ນ້ຳຕາມຫີນນີ້ເນາະພີ່ນ້ອງເນາະ ເຮົາຈະເຫັນໃນຊ່ວງນັ້ນ. ຫຼືວ່າເຮົາມາເດືອນ 12 ພີ່ນ້ອງ ເຮົາຈະເຫັນຊາວບ້ານເຂົາເຈົ້າຕາກແຂມເນາະ ຊ່ວງນັ້ນຈະເປັນແຂມ ທີ່ວ່າເຂົາເຈົ້າຕາກປະໄວ້ໃນຫີນນີ້ແຫຼະພີ່ນ້ອງ ແລ້ວຕາກແຫ້ງແລ້ວເຂົາກໍໄປຂາຍຫວຽດນາມເນາະ. ນີ້ແຫຼະພີ່ນ້ອງເອີຍ ໃນເຂດຊົນນະບົດລາວເຮົາກະຊິມີປະມານນີ້ ການໃຊ້ຊີວິດຂອງເຂົາກະຊິເປັນແບບວ່າລຽບງ່າຍເນາະ ຢູ່ກັບທຳມະຊາດທັງນັ້ນເລີຍໄດ໋ ເກືອບວ່າ 100% ພີ່ນ້ອງ ຢູ່ກັບທຳມະຊາດເລີຍເນາະ ເກືອບວ່າ 100% ຢູ່ກັບທຳມະຊາດ. ໝູ່ບ້ານນີ້ດີຢ່າງດຽວກໍຄືມີໄຟຟ້ານະ ມີສັນຍານໂທລະສັບຈາກຫວຽດນາມພີ່ນ້ອງ ມີນ້ຳລິນເນາະ ທີ່ວ່າໂຄງການເຂົ້າມາຊ່ວຍເຫຼືອພີ່ນ້ອງເອີຍເນາະ ກໍຖືວ່າເປັນໝູ່ບ້ານທີ່ວ່າສະດວກສະບາຍກວ່າເກົ່າແລ້ວແຫຼະເນາະ. ພີ່ນ້ອງ EP ນີ້ກໍຊິມີປະມານນີ້ ທີ່ວ່າບ່າວໂນດກັບທີມງານໄດ້ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວເນາະ. ເອົາ ດຽວຕິດຕາມ ແລະ ຮັບຊົມໄປນຳກັນວ່າ EP ໜ້າບ່າວໂນດຈະພາພໍ່ແມ່ພີ່ນ້ອງໄປໃສເນາະ. ກ່ອນຈາກລາກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າພີ່ນ້ອງເອີຍ.